າຍດີ ນ້ອງນັກຮຽນດີໝົດທຸກຄົນ. ມື້ນີ້ມາພົບກັບຄູມີນາ ແລະ ຄູເພັງ ເຊິ່ງພວກເຮົາຈະມາເວົ້າກ່ຽວກັບບຸນປີໃໝ່ລາວໃຫ້ນ້ອງນັກຮຽນໄດ້ຮູ້ນຳກັນເນາະ. ນ້ອງນັກຮຽນຮູ້ບໍ່ວ່າບຸນປີໃໝ່ລາວເຮົາແມ່ນບຸນແນວໃດ? ແມ່ນບຸນປີໃໝ່ລາວຂອງພວກເຮົາ ແມ່ນບຸນປະເພນີຂອງປະເທດລາວຂອງພວກເຮົາເນາະ ເຊິ່ງບຸນນີ້ແມ່ນພວກເຮົາໄດ້ຈັດການສະເຫຼີມສະຫຼອງນຳກັນມາຕັ້ງແຕ່ບູຮານນະການເນາະ ຕັ້ງແຕ່ສະໄໝແຕ່ກີ້ແຕ່ກ່ອນຈົນຮອດປັດຈຸບັນ ແລະ ບຸນປີໃໝ່ລາວນີ້ພວກເຮົາຈະຮ່ວມກັນສະເຫຼີມສະຫຼອງນຳກັນທົ່ວປະເທດລາວຂອງພວກເຮົາ ຕັ້ງແຕ່ເໜືອຈົນຮອດໃຕ້ ໂດຍກຳນົດມີສາມມື້ຫຼັກໆນຳກັນເນາະ ກໍຄືວັນທີ 14 15 16 ຂອງເດືອນເມສາຂອງທຸກໆປີ ແລະ ປີໜຶ່ງພວກເຮົາຈະສະຫຼອງນຳກັນເທື່ອໜຶ່ງເນາະ. ເຊິ່ງການສະເຫຼີມສະຫຼອງນີ້ຕາມແຕ່ລະເຂດແຂວງແມ່ນຈະສະເຫຼີມສະຫຼອງຕ່າງກັນເນາະ ມັນກໍແລ້ວແຕ່ກັບວ່າແຂວງໃດສາມາດຈັດກິດຈະກຳໃດໄດ້ເນາະ. ແລ້ວກໍສຳລັບມື້ນີ້ແມ່ນນາຍຄູຈະມາແນະນຳພວກຫຼານກ່ຽວກັບກິດຈະກຳຫຼັກໆສາມມື້ທີ່ວ່າເຮົາຫຼິ້ນນຳກັນ ເຊິ່ງຈະມີແນວໃດນັ້ນ ພວກເຮົາໄປຕິດຕາມຮັບຟັງນຳກັນ. ໂດຍມື້ທີໜຶ່ງເນາະ ມື້ທີໜຶ່ງຈະເປັນວັນທີ 14 ເມສາເນາະ ເປັນມື້ທີ່ພວກເຮົາເລີ່ມການສະເຫຼີມສະຫຼອງບຸນປີໃໝ່ເນາະ. ແລ້ວກໍສຳລັບການສະເຫຼີມສະຫຼອງນີ້ແມ່ນຢູ່ຕາມຖະໜົນຫົນທາງ ພວກເຮົາຈະມີການຫົດນ້ຳເຊິ່ງກັນແລະກັນແມ່ນບໍ່? ຂີ່ລົດໄປມາກໍຈະມີການຫົດນ້ຳເຊິ່ງກັນແລະກັນເນາະ. ແລ້ວກໍຕອນສວຍມາແມ່ນພວກເຮົາຈະໄດ້ພາກັນລົງດອນເນາະ. ຢູ່ເມືອງຫ້ວຍຊາຍຂອງພວກເຮົາແມ່ນພວກເຮົາພາກັນລົງໄປດອນປຸງແມ່ນບໍ່ທຸກຄົນ? ດອນປຸງຢູ່ໃສ? ຢູ່ແຄມນ້ຳຂອງເນາະ. ແມ່ນແລ້ວ ພວກເຮົາລົງໄປເພື່ອຫຍັງ? ເພື່ອຕົບພະທາດຊາຍເນາະ. ກໍສຳລັບການຕົບພະທາດຊາຍແມ່ນຄົນລາວຊາວພຸດເຮົາເຊື່ອຖືວ່າເປັນການຕົບພະທາດຊາຍເພື່ອສ້າງບຸນໃຫຍ່ໃຫ້ກັບຄອບຄົວເທົ່າກັບເມັດຊາຍເນາະ ແລ້ວກໍເປັນການຂໍພອນຈາກເທບພະເຈົ້າໃນມື້ປີໃໝ່ແມ່ນບໍ່? ແມ່ນແລ້ວ. ກໍນອກຈາກນັ້ນ ການຕົບພະທາດຊາຍແມ່ນຈະມີການປະດັບປະດາແມ່ນບໍ່? ປະດັບປະດາໃຫ້ສວຍງາມຕາມແຕ່ລະຈິນຕະນາການຂອງໃຜລາວເນາະ. ແລ້ວກໍນອກຈາກການຕົບພະທາດຊາຍເດ ຍັງມີຫຍັງອີກຕື່ມໃນມື້ນັ້ນ? ຈະມີການຈູດບັ້ງໄຟເນາະ. ແລ້ວນ້ອງນັກຮຽນຮູ້ບໍ່ວ່າເຂົາຈະຈູດເພື່ອຫຍັງ? ອັນນີ້ກໍເຊັ່ນດຽວກັນເນາະ ຜູ້ເຖົ້າຜູ້ແກ່ເຮົາເຊື່ອຖືວ່າການຈູດບັ້ງໄຟແມ່ນການຈູດເພື່ອບູຊາພະຍາແຖນເນາະ. ບູຊາເພິ່ນເຮັດຫຍັງ? ບູຊາເພິ່ນເພື່ອໃຫ້ເພິ່ນບັນດານຝົນຕົກໃຫ້ຖືກຕ້ອງຕາມລະດູການເນາະ ເພື່ອໃຫ້ການປູກຝັງເຮັດໄຮ່ເຮັດນາຂອງພວກເຮົາໄດ້ຮັບໝາກຜົນເປັນຢ່າງດີ. ມື້ທີສອງຈະເປັນມື້ເນົາ. ມື້ເນົານີ້ສາສະໜາພຸດຂອງເຮົາກໍຈະຖືເປັນມື້ຫາດາແຕ່ງ. ເຮົາກໍຈະໄດ້ຫໍ່ເຂົ້າຕົ້ມຂະໜົມກະກຽມເນາະ ກະກຽມອາຫານຫຼາກຫຼາຍຢ່າງ ເພື່ອຈະໄດ້ໄປທຳບຸນໃນມື້ຂຶ້ນປີໃໝ່ລາວ ເພື່ອຈະໄດ້ໄປຂໍພອນນຳພະເຈົ້າ ແລ້ວກໍໄປທຳບຸນໃຫ້ຍາດຕິພີ່ນ້ອງທີ່ລ່ວງລັບໄປແລ້ວ ບໍ່ວ່າຈະເປັນພໍ່ແມ່ຫຍັງບໍ່ ເພື່ອຈະໄດ້ເປັນສິລິມຸງຄຸນໃຫ້ແກ່ຄອບຄົວຂອງຕົນເອງເນາະ. ສຳລັບມື້ທີສາມນີ້ຈະເປັນມື້ຂຶ້ນປີໃໝ່ລາວເນາະ. ສຳລັບມື້ຂຶ້ນປີໃໝ່ລາວນີ້ ຄົນລາວຂອງເຮົາກໍຈະນັບຖືວ່າເປັນມື້ສັນວັນດີ. ຫຼາຍໆຄອບຄົວກໍຈະໄດ້ເຮັດພິທີບາສີສູ່ຂວັນ ຫົດສົງຜູ້ໃຫຍ່ ຜູ້ອາວຸໂສ ເພື່ອອວຍພອນເພິ່ນ ແລະ ຮັບພອນຈາກເພິ່ນເນາະ ເພື່ອເປັນສິລິມຸງຄຸນໃຫ້ແກ່ຄອບຄົວ. ນອກນັ້ນ ສາສະໜາພຸດຂອງເຮົາກໍຈະໄດ້ນຳເອົາພະເຈົ້າທີ່ເຮົາເຄົາລົບນັບຖືລົງມາຫົດສົງດ້ວຍນ້ຳອົບນ້ຳຫອມ ເພື່ອເປັນສິລິມຸງຄຸນໃຫ້ແກ່ຄອບຄົວ, ບ້ານເມືອງ, ປະເທດຊາດອີກດ້ວຍ. ນັ້ນກໍເປັນກິດຈະກຳການຫຼິ້ນບຸນປີໃໝ່ລາວຂອງພວກເຮົາເນາະ. ແລ້ວກໍສິ່ງສຳຄັນແມ່ນ ແມ່ຄູຢາກໃຫ້ນ້ອງນັກຮຽນທຸກໆຄົນຫຼິ້ນປີໃໝ່ຢ່າງມີສະຕິ, ຫຼິ້ນດ້ວຍຄວາມລະມັດລະວັງ ແລ້ວກໍໃຫ້ທຸກຄົນຮັກສາສຸຂະພາບເປັນຫຼັກເດີ. ກໍທ້າຍນີ້ເນາະ ຄູຂໍອວຍພອນປີໃໝ່ໃຫ້ນ້ອງນັກຮຽນທຸກຄົນຈົ່ງມີແຕ່ສຸຂະພາບແຂງແຮງ, ປາສະຈາກໂລກໄພໄຂ້ເຈັບ, ຮັ່ງມີສີສຸກຕະຫຼອດໄປເດີ. ຂໍຂອບໃຈ. ສະບາຍດີປີ.